ເອົາລະທຸກຄົນ ມື້ນີ້ກໍຊິກາບສະບາຍດີ ສະຫວັດດີທຸກໆຄົນ. ນີ້ກໍຊິພາມາເບິ່ງບັນຍາກາດຢູ່ທີ່ສວນລຸມພິນີ ກ່ອນວັນເປີດງານກາຊາດເນາະ. ງານກາຊາດເພິ່ນກໍຊິຈັດຕັ້ງແຕ່ວັນທີ 11 ທັນວາ ເຖິງ 21 ທັນວາເນາະ. ບັນຍາກາດກໍຊິຄຶກຄັກ ວັນກ່ອນເປີດງານກໍຊິຄຶກຄັກຕະຫຼອດເນາະ. ນັກທ່ອງທ່ຽວເຂົ້າມາຫຼາຍເນາະ. ເບິ່ງບັນຍາກາດໄຟແສງສີ ວ່າງາມແຮງອີ່ຫຼີ. ຄວາມພ້ອມນີ້ຖືວ່າບໍ່ໃຫ້ເວົ້າເນາະ ພ້ອມຂະໜາດ. ຄິດວ່ານັກທ່ອງທ່ຽວໜ້າຊິເຕັມເລີຍນະ ມື້ງານນະ. ທາງເດີນນະ ໜ້າຊິບໍ່ມີຮອດທາງເດີນ ເບິ່ງຕ້ອງ. ຂະໜາດວັນປົກກະຕິນີ້ກໍຍັງຄົນໂຄດຫຼາຍເລີຍ. ສຳລັບໃຜທີ່ຊິມາງານກາຊາດສວນລຸມພິນີເນາະ ເພິ່ນກໍຊິຈັດຕັ້ງແຕ່ວັນທີ 11 ທັນວາ ເຖິງ 21 ທັນວາ ກໍມາໄດ້ງ່າຍໆເນາະ. ສຳລັບໃຜທີ່ເດີນທາງມາດ້ວຍ BTS ກໍມາລົງສາລາແລງເນາະ ອອກທາງອອກ 5 ແລ້ວກໍເດີນມາເລີຍເນາະ ສະກາຍວອກ ແລ້ວກໍລົງອາໄລມາ. ສຳລັບ MRT ລົດໄຟຟ້າໃຕ້ດິນເນາະ ກໍສາມາດມາລົງທີ່ສະຖານີສີລົມໄດ້ເນາະ ແລ້ວກໍອອກທາງອອກ 1 ແລ້ວພໍຂຶ້ນມາຈາກບັນໄດເລື່ອນ ກໍຊິມາໂຜ່ຕົງໜ້າສວນລຸມພິນີເລີຍເນາະ. ການເດີນທາງກໍຄືວ່າມີອີກສະຖານີໜຶ່ງ ກໍຄືສະຖານີລຸມພິນີເນາະ ອອກທາງອອກ 3 ກໍຊິເຂົ້າທາງປະຕູໃດກໍຈຳບໍ່ໄດ້ຄືກັນ. ເບິ່ງບັນຍາກາດ ຄົນມາວິ່ງໂຄດເຍອະ ໂຄດງາມເລີຍທຸກຄົນ. ບັນຍາກາດຄຶກຄັກຕະຫຼອດສວນລຸມ ເພາະວ່າມັນເປັນສວນທີ່ຢູ່ໃຈກາງເມືອງແດ່ມັ້ງ. ເພາະວ່ານັກທ່ອງທ່ຽວສ່ວນຫຼາຍຊິເປັນຊາວຕ່າງຊາດ ຊາວຢູໂຣບ.